ກອງປະຊຸມດັ່ງກ່າວ ໂດຍການເປັນປະທານຂອງທ່ານ ວົງວັນເພັງ ພູມສະຫວັນ ຮອງຫົວໜ້າກົມພາສີ, ມີຫົວໜ້າພະແນກ, ຮອງຫົວໜ້າພະແນກ, ຫົວໜ້າພາສີປະຈຳແຂວງ, ຫົວໜ້າດ່ານພາສີສາກົນ, ຜູ້ຕາງໜ້າຄະນະຮັບຜິດຊອບວຽກງານໂຄງການຜູ້ປະກອບການມາດຕະຖານ AEO, ຫົວໜ້າຂະແໜງ ພ້ອມດ້ວຍພະນັກງານວິຊາການກົມເຂົ້າຮ່ວມ. ທ່ານ ວົງວັນເພັງ ພູມສະຫວັນ ໄດ້ໃຫ້ຄຳເຫັນວ່າ ການຝຶກອົບຮົມຄັ້ງນີ້ແມ່ນມີຄວາມໝາຍສຳຄັນຫຼາຍ, ເນື່ອງຈາກວຽກງານການອຳນວຍຄວາມສະດວກທາງດ້ານການຄ້າ ເປັນວຽກງານທີ່ມີຄວາມໝາຍຄວາມສຳຄັນຕໍ່ການຂະຫຍາຍຕົວຂອງລະບົບເສດຖະກິດ ຍຸກຂອງການຄ້າເສລີໃນປັດຈຸບັນ, ເຊິ່ງກໍເປັນພັນທະຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີຕໍ່ອົງການການຄ້າໂລກ ແລະ ສາກົນ. ແຜນງານຜູ້ປະກອບການມາດຕະຖານ AEO ເປັນການຮ່ວມມືກັນລະຫວ່າງພາກລັດ ແລະ ພາກຜູ້ປະກອບການ ເພື່ອຍົກສູງການຈັດຕັ້ງປະຕິບັດລະບຽບກົດໝາຍ, ຮັບປະກັນຄວາມປອດໄພທາງດ້ານການຄ້າສາກົນ ແລະ ເພີ່ມທະວີການອຳນວຍຄວາມສະດວກທາງດ້ານການຄ້າ, ເຊິ່ງເປັນລະບຽບການທີ່ອົງການພາສີໂລກສ້າງຂຶ້ນ ໃນຂອບມາດຕະຖານການຮັກສາຄວາມປອດໄພ ແລະ ການອຳນວຍຄວາມສະດວກທາງດ້ານການຄ້າລະຫວ່າງປະເທດ ແລະ ແນະນຳໃຫ້ບັນດາປະເທດສະມາຊິກທົ່ວໂລກຈັດຕັ້ງປະຕິບັດ. ບົດຮຽນທີ່ຝຶກອົບຮົມໃນຄັ້ງນີ້ປະກອບມີ ຄວາມຄືບໜ້າການຈັດຕັ້ງປະຕິບັດແຜນງານ AEO ຂອງກົມພາສີ, ການຈັດຕັ້ງປະຕິບັດແຜນງານ AEO ຂອງພາສີຍີ່ປຸ່ນ, ມາດຕະຖານສາກົນ ແລະ ກິດຈະກຳຂອງແຜນງານ AEO, ການກວດສອບມາດຕະຖານ ແລະ ຈຸດສຳຄັນຂອງ AEO ແຕ່ລະປະເພດ, ລົງເລິກກິດຈະກຳໃນການສ້າງຄູ່ມື SAQ, ການປະເມີນ AEO ສຳລັບປະເພດຜູ້ສົ່ງອອກ, ຜູ້ບໍລິການແຈ້ງພາສີ. ພິທີຈັດຂຶ້ນໃນວັນທີ 23 ຕຸລາ 2025 ທີ່ອົງການໄອຍະການປະຊາຊົນສູງສຸດ, ໂດຍການເປັນປະທານຂອງທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຫົວໜ້າ, ຮອງຫົວໜ້າຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຕາງໜ້າຈາກອົງການໄອຍະການປະຊາຊົນພາກກາງ, ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ເພັດສະໝອນ ທອງສີທາວົງ ຮອງຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງຍົກຍ້າຍສັບປ່ຽນໜ້າທີ່ບ່ອນປະຈຳການຂອງພະນັກງານນຳພາຄຸ້ມຄອງຂອງອົງການໄອຍະການປະຊາຊົນສູງສຸດ, ອົງການໄອຍະການປະຊາຊົນພາກກາງ, ນະຄອນຫຼວງວຽງຈັນ ແລະ ເຂດ. ໃນໂອກາດດຽວກັນ, ທ່ານ ບຸນທັນ ບຸນທະວິໄລ ໄດ້ໃຫ້ກຽດໂອ້ລົມຕໍ່ພິທີດັ່ງກ່າວ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາທ່ານທີ່ໄດ້ຮັບການແຕ່ງຕັ້ງຍົກຍ້າຍ ແລະ ສັບຊ້ອນ ໃຫ້ເພີ່ມທະວີຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃນການເຄື່ອນໄຫວຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ ຕາມທີ່ໄດ້ກຳນົດໄວ້ໃນກົດໝາຍ, ຮັບປະກັນຄວາມສັກສິດຂອງກົດໝາຍ, ເຮັດໃຫ້ສັງຄົມມີຄວາມຍຸຕິທຳ, ເນັ້ນຫຼາຍບັນຫາສຳຄັນຕົ້ນຕໍ ເປັນຕົ້ນ ໃຫ້ຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຈັນຍາບັນຈັນຍາທຳ, ມີແບບແຜນວິທີເຮັດວຽກ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ ໃນວັນທີ 24 ຕຸລາ 2025 ນີ້, ພົນຈັດຕະວາ ອາດຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບສວນສະໜາມກອງກຳລັງກະຊວງປ້ອງກັນຄວາມສະຫງົບ ໄດ້ລົງຕິດຕາມຊຸກຍູ້ການຝຶກຊ້ອມເດີນສວນສະໜາມຂອງກອງກຳລັງ ໃນການກະກຽມຄວາມພ້ອມເພື່ອຮັບໃຊ້ພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຢູ່ວິທະຍາຄານສັນຕິບານປະຊາຊົນ. ມາຮອດປັດຈຸບັນ, ກອງກຳລັງປ້ອງກັນຄວາມສະຫງົບແມ່ນມີຄວາມພ້ອມໃນການເຂົ້າຮ່ວມພິທີດັ່ງກ່າວ, ເຊິ່ງມີຕາງໜ້າຄະນະຮັບຜິດຊອບຂັ້ນກະຊວງ, ຮອງຫົວໜ້າກົມໃຫຍ່, ກອງບັນຊາການ, ພ້ອມດ້ວຍສອງວິທະຍາຄານ, ຄູຝຶກ ແລະ ນັກສຶກສາເຂົ້າຮ່ວມ. ການຝຶກຊ້ອມສວນສະໜາມກອງກຳລັງປ້ອງກັນຄວາມສະຫງົບໃນຄັ້ງນີ້ ເລີ່ມຕົ້ນເວລາ 7 ໂມງ 30 ນາທີ ເພື່ອຮັບປະກັນຄວາມພ້ອມໃຫ້ແກ່ການເດີນສວນສະໜາມ ຮັບໃຊ້ພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ກໍຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ ປີ 2025 ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກອງກຳລັງປ້ອງກັນຄວາມສະຫງົບມີທັງໝົດຫົກກອງກຳລັງ ຄື ກອງທຸງຊາດທຸງພັກ, ກອງທຸງໄຊປ້ອງກັນຄວາມສະຫງົບ, ກອງກຳລັງຕຳຫຼວດ, ກອງກຳລັງປ້ອງກັນເຄື່ອນທີ່, ກອງກຳລັງປ້ອງກັນສູນກາງ ແລະ ກອງກຳລັງຕຳຫຼວດຈະລາຈອນຍິງ, ລວມກຳລັງພົນທັງໝົດ 926 ສະຫາຍ, ຍິງ 145 ສະຫາຍ ແລະ ໄດ້ເລີ່ມຝຶກຊ້ອມມາຕັ້ງແຕ່ທ້າຍເດືອນເມສາ 2025 ເປັນຕົ້ນມາ. ພາຍຫຼັງມີການຝຶກຊ້ອມສວນສະໜາມສຳເລັດໃນພິທີ, ພົນຈັດຕະວາ ອາດຸເດດ ຄູນຄຳ ໄດ້ມີຄຳເຫັນວ່າ, ຜ່ານການຕິດຕາມສັງເກດສວນສະໜາມໃນຄັ້ງນີ້ ເຫັນວ່າພວກເຮົາມີຄວາມພ້ອມໃນການສວນສະໜາມເພື່ອຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບ, ຜູ້ອຳນວຍການ, ຄູອາຈານ, ຄູຝຶກ, ລວມທັງນັກສຶກສາທີ່ໄດ້ເອົາໃຈໃສ່ໃນການຝຶກຊ້ອມ, ໂດຍສະເພາະໃນຄັ້ງນີ້ໄດ້ຝຶກຊ້ອມຫ້າຮອບໃຫ້ຄະນະຮັບຜິດຊອບໄດ້ສັງເກດການ. ສັງລວມແລ້ວການຝຶກຊ້ອມແມ່ນມີຄວາມສວຍສົດງົດງາມຖ້າທຽບໃສ່ໄລຍະທີ່ຜ່ານມາ ແລະ ໃນຕໍ່ໜ້າພວກເຮົາຍັງຈະໄດ້ໄປຝຶກຊ້ອມປະສານສົມທົບກັບກ້ອນກຳລັງປ້ອງກັນຊາດຢູ່ວິທະຍາຄານກົມມະດຳ ຕາມແຜນການແມ່ນສອງຄັ້ງ, ແຕ່ກ່ອນຈະນຳກ້ອນກຳລັງສວນສະໜາມ ຫົກກ້ອນກຳລັງປ້ອງກັນຄວາມສະຫງົບ ໄປປະສານກັບກະຊວງປ້ອງກັນປະເທດ, ຄະນະນຳກະຊວງປ້ອງກັນຄວາມສະຫງົບ ໂດຍສະເພາະ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຈະໄດ້ລົງຕິດຕາມການສວນສະໜາມຂອງກ້ອນກຳລັງປ້ອງກັນຄວາມສະຫງົບອີກຄັ້ງໜຶ່ງ ແລະ ຮຽກຮ້ອງມາຍັງບັນດາຄູອາຈານ ກໍຄືຄູຝຶກ ພ້ອມນັກສຶກສາ ເພີ່ມທະວີຄວາມເອົາໃຈໃສ່ໃນການຝຶກຊ້ອມ ເພື່ອຮັບປະກັນ 100% ໃນມື້ເຂົ້າຮ່ວມພິທີດັ່ງກ່າວ. ຈາກນັ້ນ ຄະນະຮັບຜິດຊອບນຳພາຊີ້ນຳການຝຶກຊ້ອມສວນສະໜາມກ້ອນກຳລັງປ້ອງກັນຄວາມສະຫງົບ ນຳໂດຍ ພົນຈັດຕະວາ ອານຸເດດ ຄູນຄຳ ພ້ອມດ້ວຍຄະນະ ສົມທົບກັບບັນດາຄູຝຶກ ຮ່ວມກັນປຶກສາຫາລືຖອດຖອນບົດຮຽນ ແລະ ວາງແຜນການຝຶກຊ້ອມກະກຽມວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ ໃຫ້ເປັນຂະບວນຟົດຟື້ນ ເພື່ອຮັບໃຊ້ໜ້າທີ່ຢ່າງຕັ້ງໜ້າ, ທັງຮັບປະກັນຄວາມເປັນເອກະພາບ, ຮັກສາເວລາ, ຄວາມເຂັ້ມແຂງຫ້າວຫັນໃນແຕ່ລະຈັງຫວະຂອງການເດີນແຕ່ລະກ້ອນກຳລັງໃຫ້ພ້ອມພຽງ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ. ວັນທີ 24 ຕຸລາ 2025 ນີ້, ໂຄງການພັດທະນາເສດຖະກິດຊົນນະບົດເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນ ຮ່ວມກັບຫ້ອງການກະສິກຳ ແລະ ສິ່ງແວດລ້ອມ ລົງຊຸກຍູ້ສົ່ງເສີມການປູກແຄມ, ປູກໝາກນັດ ແລະ ງົວທອມ ຢູ່ທີ່ບ້ານຊອດ, ບ້ານລະໂກນ, ບ້ານໜອງຄຳ, ບ້ານຫ້ວຍດິນຈີ່, ບ້ານຫ້ວຍຊາຍນ້ອຍ, ບ້ານລາວຫຼວງ ແລະ ບ້ານປະນະ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຊິ່ງນຳໂດຍທ່ານ ຄຳພາຍ ວົງປະເສີດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ, ທ່ານ ສຸກສະຫວັນ ແກ້ວປະເສີດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພ້ອມດ້ວຍພະນັກງານປະສານງານໂຄງການສີ່ຫຼ່ຽວ ອົງການແພລນສາກົນປະຈຳແຂວງບໍ່ແກ້ວ ລົງຢ້ຽມຢາມກິດຈະກຳຢູ່ທີ່ເມືອງຫ້ວຍຊາຍ, ເຊິ່ງໄດ້ຮັບການຊ່ວຍເຫຼືອດ້ານງົບປະມານຈາກໂຄງການ ແລະ ໄດ້ຈັດຕັ້ງປະຕິບັດຫ້າກິດຈະກຳ, ໂດຍກິດຈະກຳສົ່ງເສີມການເຮັດນາຢອດເມັດ ມີເກົ້າບ້ານເປົ້າໝາຍ 80 ຄອບຄົວ ໃນເນື້ອທີ່ 59.67 ເຮັກຕາ. ໃນນີ້ຍັງມີການຂະຫຍາຍຕື່ມອີກ. ສົ່ງເສີມການປູກຫຍ້າທອມງົວມີ 13 ບ້ານບວກສອງຄຸ້ມ, ພ້ອມທັງລົງແນະນຳການປູກຫຍ້າ ແລະ ປຸກສ້າງຄອກ. ຫຍ້າທີ່ນຳມາປູກປະກອບມີຫຍ້າລູຊີ, ອິດສະຣາເອວ, ເນເປຍ, ສະໄຕໂລ ໃນເນື້ອທີ່ 697.22 ເຮັກຕາ, ຂະຫຍາຍໃໝ່ 68.80 ເຮັກຕາ. ປັດຈຸບັນມີງົວ 1,612 ໂຕ, ຄອກທອມງົວ 29 ຫຼັງ, ມີ 79 ຫ້ອງ. ໃນ 6 ເດືອນຕົ້ນປີທີ່ຜ່ານມາ, ຊາວກະສິກອນເອົາງົວຂຶ້ນທອມ 67 ໂຕ. ສົ່ງເສີມການປູກໝາກນັດນອກລະດູມີ 11 ບ້ານ, ສົ່ງເສີມການປູກແຄມມີ 13 ບ້ານ. ໂຄງການພັດທະນາເສດຖະກິດຊົນນະບົດ ເພື່ອປັບປຸງຊີວິດການເປັນຢູ່ຂອງຊາວກະສິກອນໃນແຂວງບໍ່ແກ້ວ ເພື່ອເຮັດໃຫ້ການສົ່ງເສີມຊາວກະສິກອນບ້ານເປົ້າໝາຍນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດ ເພື່ອຍົກລະດັບການຜະລິດຂອງຊາວກະສິກອນຢູ່ໃນເມືອງຫ້ວຍຊາຍ ໃຫ້ໄດ້ຮັບຜົນຜະລິດສູງຂຶ້ນ, ທັງເປັນການຊຸກຍູ້ການພັດທະນາເສດຖະກິດຄອບຄົວຂອງປະຊາຊົນບັນດາເຜົ່າຢູ່ເມືອງຫ້ວຍຊາຍ ໃຫ້ນັບມື້ດີຂຶ້ນເລື້ອຍໆ. ທ່ານ ໄຊຍະວົງ ດວງໂສພາ ອຳນວຍການບໍລິສັດລາຊະວົງພັດທະນາຈຳກັດຜູ້ດຽວ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງອັດຕະປື ໃນວັນທີ 23 ຕຸລາ 2025 ນີ້ວ່າ ໂຄງການກໍ່ສ້າງທາງປູຢາງສອງຊັ້ນ ແຕ່ເມືອງໄຊເສດຖາຫາບ້ານສະແຄະ ສຳເລັດການກໍ່ສ້າງແລ້ວ 98% ພາຍຫຼັງລົງມືກໍ່ສ້າງມາແຕ່ຕົ້ນເດືອນມີນາ 2025 ແລະ ຄາດຈະໃຫ້ສຳເລັດພາຍໃນເດືອນພະຈິກນີ້. ເຊິ່ງປັດຈຸບັນທາງບໍລິສັດຜູ້ຮັບເໝົາກໍ່ສ້າງໄດ້ສຸມໃສ່ຈັດຕັ້ງປະຕິບັດ ເພື່ອໃຫ້ທັນຕາມກຳນົດເວລາຂອງສັນຍາ. ສຳລັບເສັ້ນທາງປູຢາງສອງຊັ້ນເລກທີ 9037 ແຕ່ແຍກທາງ 18B ກມ 12 ຫາບ້ານສະແຄະ ເມືອງໄຊເສດຖາ, ຊ່ວງທາງແຕ່ ກມ 6 ບວກ 100 ຫາ ກມ 15 ບວກ 212. 1,792 ມີຄວາມຍາວທັງໝົດ 15 ກິໂລແມັດ, ໜ້າທາງກວ້າງ 7 ແມັດ, ມີມູນຄ່າການກໍ່ສ້າງທັງໝົດ 22,999 ລ້ານກວ່າກີບ. ເສັ້ນທາງດັ່ງກ່າວເປັນເສັ້ນທາງໜຶ່ງທີ່ມີຄວາມສຳຄັນທີ່ເຊື່ອມຕໍ່ລະຫວ່າງເມືອງຫາບ້ານ, ໂດຍສະເພາະເປັນເສັ້ນທາງໄປສູ່ເຂດທ່ອງທ່ຽວທາງດ້ານວັດທະນະທຳຂອງແຂວງອັດຕະປື ແລະ ໃຫ້ກັບມວນຊົນທັງພາຍໃນ ແລະ ຕ່າງປະເທດ ທີ່ຈະມາສັກກາລະບູຊາທີ່ວັດສະແຄະ ເມືອງໄຊເສດຖາ ແຂວງອັດຕະປື ໃຫ້ມີຄວາມສະດວກ ແລະ ປອດໄພ. ທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ປະກອບຄຳເຫັນໃນກອງປະຊຸມວິທະຍາສາດ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນໃນຫົວຂໍ້ ການປະຕິບັດວິຊາຊີບຂອງນັກສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ເອກະຊົນ ມີຄວາມໝາຍສຳຄັນ ແລະ ສິ່ງທ້າທາຍ ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໃນຄັ້ງວັນທີ 21 ຕຸລາ 2025 ທີ່ຜ່ານມາວ່າ ເພື່ອເຮັດໃຫ້ເປັນການຊີ້ທິດເຍືອງທາງ ແລະ ຈັດຕັ້ງປະຕິບັດໜ້າທີ່ຂອງຕົນເອງຢ່າງມີຜົນສຳເລັດ ແລະ ເປັນໄປຕາມທິດທາງແຜນການຂອງກະຊວງໂຍທາທິການ ແລະ ຂົນສົ່ງ, ຈຶ່ງມີຄຳເຫັນ ແລະ ບາງທິດຊີ້ນຳຕໍ່ສະມາຄົມ ຄື ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຕ້ອງປະສານສົມທົບ ແລະ ເຮັດວຽກຮ່ວມກັບສະຖາບັນໂຍທາທິການ ແລະ ຂົນສົ່ງ, ສະພາສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ມະຫາວິທະຍາໄລແຫ່ງຊາດຢ່າງເປັນປົກກະຕິ ແລະ ມີແບບແຜນເພື່ອຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຄຸ້ມຄອງວິຊາຊີບຂອງສະຖາປະນິກ ແລະ ວິສະວະກອນໂຍທາຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກໃຫ້ປາກົດຜົນເປັນຈິງ, ຍົກສູງບົດບາດຂອງສະຖາປະນິກ ແລະ ວິສະວະກອນໂຍທາລາວ ເພື່ອໃຫ້ໄດ້ປະກອບສ່ວນຢູ່ບັນດາໂຄງການພັດທະນາໃຫຍ່ຂອງລາວເຮົາ, ໂດຍການສ້າງນິຕິກຳເພື່ອກວມເອົາພາລະບົດບາດທີ່ຈະປະກອບສ່ວນເຂົ້າໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເອົາໃຈໃສ່ພັດທະນາການປະຕິບັດວິຊາຊີບຕົນເອງຢ່າງຕໍ່ເນື່ອງ, ສ້າງຕົນເອງໃຫ້ມີຄວາມເປັນມືອາຊີບ, ມີຈັນຍາບັນ ແລະ ຈັນຍາທຳສູງໃນການປະຕິບັດວິຊາຊີບ, ປະກອບສ່ວນຢ່າງຕັ້ງໜ້າໃນການສ້າງສາ ແລະ ພັດທະນາທ້ອງຖິ່ນຂອງຕົນ, ສືບຕໍ່ເຕົ້າໂຮມເອົາສະຖາປະນິກ ແລະ ວິສະວະກອນໂຍທາລາວ ເຂົ້າເປັນສະມາຊິກ ແລະ ສັງກັດຢູ່ການຈັດຕັ້ງຂອງທ້ອງຖິ່ນນັ້ນໆ, ລວມທັງສະຖາປະນິກ ແລະ ວິສະວະກອນໂຍທາຕ່າງປະເທດ ທີ່ມາດຳເນີນທຸລະກິດຢູ່ລາວ ແລະ ຊຸກຍູ້ໃຫ້ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວທັງໝົດ ມີໃບທະບຽນປະກອບວິຊາຊີບຢ່າງຖືກຕ້ອງ ແລະ ສ້າງແຜນການລະອຽດ ແລະ ຕໍ່ເນື່ອງ ເພື່ອປະສານງານຮ່ວມມື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃນການປະຕິບັດວິຊາຊີບຂອງນັກສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ເອກະຊົນ ໃຫ້ມີລັກສະນະກົມກຽວ ແລະ ໄປລວງດຽວກັນ. ຂົນຂວາຍ ແລະ ຊອກຫາວິທີສ້າງລາຍຮັບຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຢ່າງມີແຜນການ ແລະ ຕໍ່ເນື່ອງລຽນຕິດ ເພື່ອສາມາດເຮັດໃຫ້ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ມີງົບປະມານໃນການດຳເນີນວຽກໄດ້ຢ່າງເປັນປົກກະຕິ. ໃນວັນທີ 25 ຕຸລາ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມຄະນະ ໄດ້ລົງຕິດຕາມຊຸກຍູ້ການຫັດແອບກ້ອນສິລະປະ ເພື່ອກະກຽມໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ເຊິ່ງຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກທີ່ຈະມາເຖິງນີ້. ການລົງຕິດຕາມຄັ້ງນີ້ມີທັງໝົດສາມຈຸດຄື ຈຸດທີໜຶ່ງ ຢູ່ທີ່ໂຮງຮຽນ ມສ ເພຍວັດ, ຈຸດທີສອງ ຢູ່ທີ່ໂຮງຮຽນ ມສ ໂພນທັນ ແລະ ຈຸດທີສາມ ຢູ່ທີ່ວິທະຍາໄລສິລະປະແຫ່ງຊາດ. ມາຮອດປັດຈຸບັນ, ການຫັດແອບກ້ອນສິລະປະທັງສາມຈຸດ ແມ່ນກຳລັງເລັ່ງຝຶກຊ້ອມຢ່າງເປັນຂະບວນຟົດຟື້ນ. ທັງນີ້ກໍເພື່ອຮັບປະກັນເຮັດໃຫ້ການສະແດງໃນມື້ເປີດງານມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານນາງ ອາໂນລິນ ພັກໄກສອນ ຮອງອຳນວຍການວິທະຍາໄລສິລະປະແຫ່ງຊາດ ໄດ້ໃຫ້ສຳພາດວ່າ ທາງວິທະຍາໄລສິລະປະແຫ່ງຊາດ ກໍເປັນພາກສ່ວນໜຶ່ງທີ່ໄດ້ປະກອບສ່ວນຮັບໃຊ້ໃນກ້ອນສິລະປະໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງຮັບຜິດຊອບສອງກ້ອນຄື ກ້ອນຟ້ອນລຳວົງລາວ ແລະ ກ້ອນເຕັ້ນແອໂຣບິກ. ໂຮງຮຽນເຮົາເອງນະ ຄືວິທະຍາໄລສິລະປະແຫ່ງຊາດນີ້ ພວກເຮົາກໍໄດ້ຖືກຮັບໃຊ້ໃນກ້ອນງານກິລາແຫ່ງຊາດຄັ້ງທີ 12 ນີ້ ກໍຄືໄດ້ເປັນກ້ອນໜຶ່ງທີ່ເປັນທາງຮັບຜິດຊອບສອງກ້ອນ ກໍຄືໜຶ່ງແມ່ນກ້ອນຟ້ອນລຳວົງລາວ ແລະ ສອງມາກໍຄືຟ້ອນເຕັ້ນແອໂຣບິກນີ້ເນາະ. ດັ່ງນັ້ນຫັ້ນ ໂຮງຮຽນເຮົາຫັ້ນຖືກປະກອບສ່ວນຢູ່ໃນຫັ້ນ 250 ນ້ອງ. ດັ່ງນັ້ນແລ້ວກໍຄູອາຈານຈຳນວນໜຶ່ງທີ່ຖືກເປັນຄູຝຶກ ແລະ ຜູ້ປະດິດ ແລ້ວກະທາງພວກເຮົານີ້ໄດ້ຕຽມຝຶກຊ້ອມຕັ້ງແຕ່ວັນທີ 13 ເນາະ 13 ຂອງເດືອນ 10 ມາ ແຕ່ຕົ້ນມາພວກເຮົາໄດ້ຊ້ອມ ໃນໄລຍະໜຶ່ງພວກເຮົາຫັ້ນກະຊ້ອມຫັ້ນໄດ້ນະ ຕອນເຊົ້ານີ້ພວກເຮົາຮຽນ ຕອນບ່າຍນີ້ພວກເຮົາຫັ້ນມີການຝຶກຊ້ອມ ແຕ່ບັດນີ້ທາງອະນຸກຳມະການເພິ່ນກໍເລີຍວ່າ ດຽວນີ້ເວລາມັນຈໍ້ແລ້ວ ພວກເຮົາກໍໄດ້ຕັດສິນໃຈຊ້ອມເບິດມື້ເລີຍ ຈົນຮອດມື້ວັນເສົາເນາະ ແລະ ການຝຶກຊ້ອມຂອງພວກເຮົານີ້ຈະມີສາມພາກສ່ວນເນາະ ກໍຄືວິທະຍາໄລເຮົາເອງເນາະ 250 ຄົນ ໃນນັ້ນກໍມີ ມສ ໄຊເສດຖາ 100 ນ້ອງ ແລ້ວກໍມີກອງກາຍະສິນແຫ່ງຊາດ ເພາະປະກອບສ່ວນກອງກາຍະສິນແຫ່ງຊາດຫັ້ນແມ່ນ 50 ຄົນ ແປວ່າກ້ອນເຮົານີ້ມີ 400 ນ້ອງທີ່ປະກອບສ່ວນໃນກ້ອນກຳລັງເຕັ້ນແອໂຣບິກນີ້ຫັ້ນນະ. ການຝຶກຊ້ອມເຮົານີ້ແມ່ນທັງໂດຍລວມເນາະ ພາບລວມທີ່ວ່າຍັງບໍ່ທັນໄດ້ໃສ່ອຸປະກອນ ແມ່ນວ່າໄດ້ 70 ເປີເຊັນເນາະ 70 ເປີເຊັນແລ້ວ ຍັງບໍ່ໄດ້ເອົາ ຍັງມີພາກສ່ວນທີ່ເອົາກາຍະສິນ ລະສອງມາແມ່ນຫາອຸປະກອນເຂົ້າໄປເດີ່ນ ເພາະວ່າດຽວນີ້ເດີ່ນເຮົາມັນຍັງບໍ່ອຳນວຍຄວາມສະດວກເທື່ອ ຍ້ອນວ່າແປງຮູບແຖວເນາະ ໂດຍລວມລະແມ່ນວ່າທ່າ ແລ້ວກະຈັງຫວະເດັກນ້ອຍເພິ່ນກະຖືວ່າໄດ້ຕຽມພ້ອມ ແລ້ວກະຖືວ່າໄດ້ ເຂົາເຈົ້າກະໄດ້ຈື່ແລ້ວເນາະ ທ່າແຕ່ລະທ່າປ່ຽນຮູບແຖວ ຍ້ອນວ່າຮູບແຖວມັນບໍ່ສະອາດໄປ ຍ້ອນວ່າການພື້ນທີ່ເຮົານີ້ມັນຍັງແຄບໆຢູ່ເນາະ ມັນໄດ້ແຕ່ໜຶ່ງສ່ວນສາມຂອງເດີ່ນກິລາ ແຕ່ຄາດວ່າເຮົາວ່າຖ້າວ່າໄດ້ເຂົ້າໄປໃນເດີ່ນແລ້ວ ກໍຖືວ່າມີຄວາມພ້ອມຫັ້ນ 100 ເປີເຊັນເນາະ ໃນການຕຽມພ້ອມໃນຄັ້ງນີ້ ນັບຈາກນີ້ຕໍ່ໄປ ເພາະວ່າມື້ວັນທີ ປະມານວັນທີ 8 ເນາະ ພວກເຮົາ ວັນທີ 6 ທີ 7 ທີ 8 ນີ້ໄດ້ຍິນວ່າເພິ່ນຊິເອົາເຂົ້າໄປ ແຕ່ລະກ້ອນກຳລັງຫັ້ນຕໍ່ໆກັນ ແລ້ວອຸປະກອນຈະໄດ້ເຂົ້າມາ ແລ້ວກໍຊິໄດ້ຝຶກຊ້ອມ ອາດຈະເປັນເຊົ້າແລງເບິດມື້ ອາດຈະຕໍ່ໄປຈະເປັນມື້ວັນທິດ ເປັນໄປໄດ້ ເພາະວ່າໄດ້ຕາມຄາດເພິ່ນວ່າປະມານວັນທີ 10 ປາຍ ເພິ່ນຈະຜ່ານຄັ້ງວັນທິດຄັ້ງທີ 1 ທີ 2 ທີ 3 ເພື່ອກະຕຽມໃນງານຄັ້ງນີ້ ແລ້ວກໍເພິ່ນກໍວ່າ ຄືເມື່ອກີ້ນີ້ເຈົ້າຂອງເພິ່ນໄດ້ມາຊີ້ນຳເນາະ ອາດຈະເປັນ ເຮົາຊິຍ້າຍໄປບ່ອນຝຶກຊ້ອມ ມີສອງກ້ອນ ກໍຄືກ້ອນຂອງຍິນດີຕ້ອນຮັບ ກັບກ້ອນສຸດທ້າຍຂອງພວກເຮົານີ້ ເພາະວ່າກ້ອນຂອງພວກເຮົານີ້ຕໍ່ສຸດທ້າຍລະມີລຳວົງລາວກັບເຕັ້ນ ແລ້ວກໍເຕັ້ນບາສະຫຼົບຫັ້ນ ໃນນັ້ນຫັ້ນ ພວກເຮົາຍັງຊິໄດ້ ຫຼັງຈາກແອບຕົວນີ້ແລ້ວ ຊິໄດ້ຕ້ອນຟ້ອນລຳວົງລາວ ແລ້ວກໍເຕັ້ນບາສະຫຼົບຮ່ວມກັນ ທັງເບິດໃນສີ່ກ້ອນຫັ້ນ ກ້ອນກຳລັງທີ່ວ່າເປັນຟ້ອນລຳວົງລາວ ແລ້ວໂຮງຮຽນເຮົາກໍໄດ້ຖືກຮັບຜິດຊອບໃນຈັງຫວະຕົວນີ້ເນາະ. ໃນໂອກາດລົງຕິດຕາມຊຸກຍູ້ການຫັດແອບກ້ອນສິລະປະຄັ້ງນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນໂອ້ລົມວ່າ ມື້ນີ້ແມ່ນມີຄວາມດີໃຈທີ່ໄດ້ມາເຫັນການຝຶກຊ້ອມ, ໂດຍສະເພາະການສິດສອນຂອງຄູອາຈານ ເຮັດໃຫ້ການຝຶກຊ້ອມຂອງພວກເຂົາມີສິລະປະ, ມີເຕັກນິກວິຊາການ, ມີຄວາມຄ່ອງແຄ້ວ, ເຊິ່ງເປັນການປະກອບສ່ວນ ແລະ ປະດັບໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຂອງພວກເຂົາ. ນັບຈາກມື້ນີ້ເປັນຕົ້ນໄປກໍຍັງເຫຼືອພຽງແຕ່ 10 ກວ່າວັນ ກໍຈະຮອດມື້ເປີດງານແລ້ວ. ສະນັ້ນຮຽກຮ້ອງມາຍັງລູກຫຼານນ້ອງນ້ອຍທຸກຄົນ ໃຫ້ສືບຕໍ່ຕັ້ງໃຈຝຶກຊ້ອມ, ເສຍສະຫຼະເວລາ, ມີຄວາມອົດທົນ, ມີຄວາມພະຍາຍາມ, ມີຄວາມເຂັ້ມແຂງ, ແຂງແຮງ. ພ້ອມນີ້ກໍໃຫ້ເອົາໃຈໃສ່ຮັກສາສຸຂະພາບ, ມີລະບຽບວິໄນ, ມີຄວາມສາມັກຄີ, ສູ້ຊົນເຮັດແນວໃດໃຫ້ການຝຶກຊ້ອມນີ້ມີຜົນສຳເລັດ. ຮອບຊິງຊະນະເລີດໄດ້ຈັດຂຶ້ນໃນວັນທີ 25 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງປະລິນຍາເອກ ວຽງພອນ ສຸກຂະວົງ ຫົວໜ້າກົມສິລະປະວັດທະນະທຳ, ທ່ານ ອິນຕອງ ຈັນທະວົງສາ ປະທານສະມາຄົມນັກດົນຕີລາວ, ທ່ານ ບຸນມີ ພົນເສນາ ຮອງຜູ້ອຳນວຍການຣີສອດວັງລາວດາວຄຳ, ພ້ອມດ້ວຍຮອງຫົວໜ້າກົມສິລະປະວັດທະນະທຳ, ຮອງຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ ແລະ ຄະນະສະມາຄົມນັກດົນຕີລາວ, ຜູ້ໃຫ້ການສະໜັບສະໜູນນັກດົນຕີ ແລະ ມວນຊົນເຂົ້າຮ່ວມ. ເຊິ່ງໃນຮອບຊິງນີ້ ທັງຫົກວົງສຸດທ້າຍທີ່ຜ່ານຄັດເລືອກຢ່າງເຂັ້ມຂຸ້ນ ຫຼັງຈາກໄດ້ເລີ່ມແຂ່ງຂັນມາຕັ້ງແຕ່ວັນທີ 22 ຫາ 25 ຕຸລາ 2025. ບັນດາວົງດົນຕີທີ່ເຂົ້າຮ່ວມແຕ່ລະພາກແມ່ນໄດ້ໂຊຄວາມສາມາດ ແລະ ຄວາມຄິດສ້າງສັນທາງດ້ານດົນຕີຢ່າງຫຼາກຫຼາຍ, ສ້າງຄວາມປະທັບໃຈໃຫ້ແກ່ຜູ້ຊົມ ແລະ ຄະນະກຳມະການຕັດສິນ. ການແຂ່ງຂັນວົງດົນຕີສາກົນຄັ້ງນີ້ ຖືກຈັດຂຶ້ນເພື່ອສົ່ງເສີມພັດທະນາວົງການດົນຕີລາວໃຫ້ກ້າວທັນສາກົນ ແລະ ສ້າງເວທີໃຫ້ນັກດົນຕີລາວໄດ້ແລກປ່ຽນປະສົບການ, ພ້ອມທັງເປັນການຟື້ນຟູບັນຍາກາດທາງດ້ານດົນຕີໃນປະເທດໃຫ້ຄຶກຄື້ນອີກຄັ້ງ. ສຳລັບຜົນການແຂ່ງຂັນວົງດົນຕີສາກົນປະຈຳປີ 2025 ລາງວັນທີ 1 ໄດ້ແກ່ ວົງ The Young Orchestra ໄດ້ຮັບເງິນຈຳນວນ 30 ລ້ານກີບ ພ້ອມຂັນລາງວັນ ແລະ ກິບວອຍເຊີ. ທີມທີສອງແມ່ນວົງພີໂລມອນ ຮັບເງິນ 20 ລ້ານກີບ ພ້ອມຂັນລາງວັນ ແລະ ກິບໄວເຊີ. ທີມທີສາມໄດ້ແກ່ວົງຊາວດ່ານຊ້າງ ຮັບລາງວັນ 10 ລ້ານກີບ ພ້ອມໂລ່ລາງວັນ ແລະ ກິບໄວເຊີ ແລະ ອີກສາມທີມສຸດທ້າຍແມ່ນໄດ້ຮັບລາງວັນຊົມເຊີຍ. ຕາງໜ້າມອບລາງວັນໂດຍ ປະລິນຍາເອກ ວຽງພອນ ສຸຂະວົງ ຫົວໜ້າກົມສິລະປະວັດທະນະທຳ. ບົດສະຫຼຸບຂອງກອງປະຊຸມໃຫຍ່ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຫຼື ສສວ ຄັ້ງທີ 5 ທີ່ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້, ນອກຈາກຈະມີການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ ຄືປະທານ, ຮອງປະທານ ພ້ອມດ້ວຍຄະນະ ລວມ 15 ທ່ານ, ໂດຍໃນນີ້ເຫັນດີຮັບຮອງເອົາທ່ານ ພັດທະນາ ສິມມາລາວົງ ເປັນປະທານ ສສວ ສະໄໝທີ 5, ຮັບຮອງເອົາຮອງປະທານອີກສີ່ທ່ານ ຄື ຮອງສາດສະດາຈານ ປະລິນຍາເອກ ທະນູສອນ ວົງປະເສີດ, ປະລິນຍາເອກ ຄຳຮູ້ ສາພູວົງ, ຮອງສາດສະດາຈານ ບຸນທະໄວ ແກ້ວປັນຍາ ແລະ ທ່ານນາງ ວິສາພອນ ອິນທິລາດ ພ້ອມດ້ວຍຄະນະອີກ 10 ທ່ານ ເພື່ອນຳພາ ສສວ ເຄື່ອນໄຫວວຽກງານຕາມຍຸດທະສາດ ແລະ ວິໄສທັດຂອງ ສສວ ຄື ພັດທະນາ ສສວ ໃຫ້ເປັນໃຈກາງໃນການເຕົ້າໂຮມບັນດາສະຖາປະນິກ ແລະ ວິສະວະກອນໂຍທາລາວ ທີ່ມີຄວາມສາມາດໃນການແຂ່ງຂັນ ໃຫ້ມີຄວາມສາມັກຄີ ແລະ ມີຈັນຍາບັນດີ, ສາມາດເຊື່ອມຈອດກັບສາກົນ, ມີມາດຕະຖານເຕັກນິກດີ ແລະ ທັນສະໄໝ, ໂດຍຍຶດຖືເອົາຄ່ານິຍົມ 6 ຊີ ເປັນພັນທະກິດພື້ນຖານໃນການພັດທະນາສະມາຄົມ ຄື ເປັນສູນກາງ, ພັດທະນາ, ສາມາດແຂ່ງຂັນ, ຮ່ວມມື, ມີສ່ວນຮ່ວມ ແລະ ທັນສະໄໝ, ໂດຍກຳນົດເອົາສີ່ທິດທາງລວມ ແລະ 12 ແຜນງານຈຸດສຸມໃນການພັດທະນາ ແລະ ບໍລິຫານງານໃນ 5 ປີຕໍ່ໜ້າ 2026 ຫາ 2030 ຄື ເສີມຂະຫຍາຍພາລະບົດບາດ, ຄວາມສຳຄັນ ແລະ ໜ້າທີ່ຂອງ ສສວ ໃຫ້ເຂົ້າເຖິງນັກສະຖາປະນິກ ແລະ ວິສະວະກອນໂຍທາລາວໃນຂອບເຂດທົ່ວປະເທດ, ສ້າງເງື່ອນໄຂ ແລະ ຄວາມພ້ອມເພື່ອຮອງຮັບການບໍລິຫານ ແລະ ພັດທະນາ ສສວ ໃນຕໍ່ໜ້າ, ໂດຍການປັບປຸງລະບົບການບໍລິຫານຈັດການ ສສວ ໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ຍືນຍົງ, ໂດຍການສ້າງເງື່ອນໄຂ ແລະ ກົນໄກໃຫ້ຫ້ອງການ ສສວ ມີຄວາມເຂັ້ມແຂງ, ໃຫ້ຫ້ອງການ ສສວ ຂັບເຄື່ອນວຽກງານປະຈຳຂອງ ສສວ ແລະ ເປັນເສນາທິການປິ່ນອ້ອມຄະນະບໍລິຫານງານ ສສວ ໃນແຕ່ລະສະໄໝຢ່າງຕໍ່ເນື່ອງ, ສະໝ່ຳສະເໝີ ແລະ ມີປະສິດທິພາບ, ຊຸກຍູ້ສະໜັບສະໜູນ, ຮ່ວມມື ແລະ ເຮັດໃຫ້ສະມາຊິກທັງໝົດຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຫຼື ສສວ ມີໃບອະນຸຍາດການປະກອບວິຊາຊີບທີ່ເປັນທາງການ ເພື່ອເປັນການສ້າງບົດບາດຄວາມສຳຄັນຂອງວິຊາຊີບ, ເຮັດໃຫ້ການປະຕິບັດວິຊາຊີບມີຈັນຍາບັນ ແລະ ຈັນຍາທຳ, ໃຫ້ເປັນມືອາຊີບ, ຫັນເປັນທັນສະໄໝ, ສາມາດເຕົ້າໂຮມໄດ້ເປັນກ້ອນກຳລັງທີ່ເຂັ້ມແຂງ, ມີມາດຕະຖານ, ສາມາດຄຸ້ມຄອງ, ພັດທະນາຄວາມຮູ້ຄວາມສາມາດໃຫ້ແກ່ສະມາຊິກໄດ້ ເພື່ອປະກອບສ່ວນເຂົ້າໃນວຽກງານສ້າງສາ ແລະ ພັດທະນາປະເທດຊາດ ແລະ ສືບຕໍ່ຮ່ວມມືກັບບັນດາສະພາ, ສະມາຄົມຂອງຕ່າງປະເທດ, ພາກເອກະຊົນພາຍໃນ ແລະ ຕ່າງປະເທດຢ່າງມີຈຸດສຸມ ແລະ ເລືອກເຟ້ນໃນການຮ່ວມມື, ລະດົມຂົນຂວາຍແຫຼ່ງທຶນເຂົ້າໃນການພັດທະນາສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໃຫ້ມີຄວາມກ້າວໜ້າ, ມີຜົນຕອບແທນສູງ ແລະ ໃນວັນທີ 24 ຕຸລາ 2025 ຢູ່ທີ່ວັດບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕາແສງຢູ່ເມືອງສັງທອງ ໃຫ້ແກ່ຈຸບ້ານທີ 3 ໃນຈຳນວນແປດບ້ານ ພາຍໃຕ້ການເປັນປະທານຂອງທ່ານ ຄຳສວຍ ອຸ່ນນາລາ ຄະນະພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສັງທອງ. ໃນນັ້ນມີບັນດາຮອງເລຂາ, ຮອງປະທານຄະນະກຳມະການອົງການປົກຄອງເມືອງ, ຄະນະປະຈຳພັກ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນເມືອງ, ພ້ອມດ້ວຍເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນຈຳນວນແປດບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ວັນນາ ວົງເລີດມະນີ ນາຍບ້ານເພຍລາດ ໄດ້ລາຍງານສະພາບລວມຂອງບ້ານເພຍລາດ, ຊຶ່ງເປັນບ້ານທີ່ຕັ້ງຢູ່ເທດສະບານເມືອງສັງທອງ, ມີ 469 ຄອບຄົວ, ມີພົນລະເມືອງທັງໝົດ 2,377 ຄົນ. ປະຊາຊົນມີຄວາມດຸໝັ່ນໃນການອອກແຮງງານ, ປະກອບອາຊີບປູກຝັງລ້ຽງສັດເປັນອາຊີບຕົ້ນຕໍ, ກວມເອົາ 80 ສ່ວນຮ້ອຍ, ການຄ້າຂາຍ ແລະ ການບໍລິການອື່ນໆເປັນອາຊີບສຳຮອງ, ກວມເອົາ 20 ສ່ວນຮ້ອຍ, ໄດ້ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງ, ລະບຽບກົດໝາຍຂອງລັດ ແລະ ມະຕິຄຳສັ່ງແຈ້ງການຕ່າງໆ ລົງມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້ເຂົ້າໃຈ. ນອກຈາກນັ້ນ, ຍັງໄດ້ເອົາໃຈໃສ່ປຸກລະດົມບຸກຄົນ, ນິຕິບຸກຄົນ, ລະດົມທຶນຮອນພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນສ້ອມແປງເສັ້ນທາງຮ່ອມທີ່ເປ່ເພ ເຂົ້າຫາຊຸມຊົນໄດ້ທັງໝົດສາມເສັ້ນ, ເຂົ້າຫາເຂດການຜະລິດໄດ້ສີ່ເສັ້ນ. ຜົນເດັ່ນກວ່າໝູ່ແມ່ນການກໍ່ສ້າງທາງເບຕົງເຂົ້າຫາວັງສະຫງວນ, ເຊິ່ງມີຄວາມຍາວປະມານ 120 ແມັດ ແລະ ທາງເບຕົງເສີມເຫຼັກມີຄວາມຍາວ 230 ແມັດ. ນອກນັ້ນ, ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບການສ້າງຕັ້ງຕາແສງຈຳນວນສາມສະບັບຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ, ເຊິ່ງມີທັງໝົດແປດພາກ, 81 ມາດຕາ, ຄຳແນະນຳກ່ຽວກັບການສ້າງຕັ້ງຕາແສງ ລົງວັນທີ 17 ຕຸລາ 2025 ແລະ ແຈ້ງການທ່ານເຈົ້າຄອງນະຄອນຫຼວງຈັນ ສະບັບເລກທີ 04/ຫສພ ລົງວັນທີ 6 ມັງກອນ 2025. ກົດໝາຍສະບັບນີ້ກຳນົດຫຼັກການ ແລະ ລະບຽບການກ່ຽວກັບການຈັດຕັ້ງ ແລະ ລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ ແລະ ເປັນລະບົບ, ແນໃສ່ຮັບປະກັນການປະຕິບັດລັດຖະທຳມະນູນ, ກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ, ຕາມການແບ່ງຂັ້ນຄຸ້ມຄອງ, ປົກປ້ອງຜົນປະໂຫຍດຂອງລັດ, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງ, ເຂັ້ມແຂງ ແລະ ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ກອງປະຊຸມຄັ້ງນີ້ເພື່ອຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງໃຫ້ລະອຽດ, ຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເພື່ອເປັນບ່ອນອີງໃຫ້ແກ່ກະຊວງ, ອົງການສູນກາງທີ່ກ່ຽວຂ້ອງ, ຄົ້ນຄວ້າ, ອອກນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຕົນຢູ່ຕາແສງ, ເພື່ອເປັນບ່ອນອີງໃຫ້ແກ່ການປົກຄອງທ້ອງຖິ່ນ, ດຳເນີນການຄົ້ນຄວ້າ, ກະກຽມ, ສ້າງຕັ້ງຕາແສງຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ແລະ ນິຕິກຳອື່ນໆທີ່ກ່ຽວຂ້ອງ. ທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານການເມືອງໃນໄລຍະ 5 ປີ ແຕ່ປີ 2021 ຫາ 2025 ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ໃຫ້ຮູ້ວ່າ ຕະຫຼອດໄລຍະ 5 ປີຂອງການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກກະຊວງ ໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ແຜນພັດທະນາກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ແຜນພັດທະນາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ 5 ປີ ເຂົ້າສູ່ລວງເລິກ, ໂດຍໄດ້ກຳນົດເປັນຫົກແຜນດຳເນີນງານ 16 ໂຄງການ ໃນຂົງເຂດວຽກງານກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ຫ້າເປົ້າໝາຍໃຫຍ່ ຂົງເຂດວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຂະແໜງກະສິກຳ ແລະ ປ່າໄມ້ຂະຫຍາຍຕົວສະເລ່ຍ 2.75 ສ່ວນຮ້ອຍຕໍ່ປີ, ລື່ນແຜນການ 0.25 ສ່ວນຮ້ອຍ, ແຜນການ 2.5 ສ່ວນຮ້ອຍຕໍ່ປີ. ຊັບພະຍາກອນທຳມະຊາດໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນດີຂຶ້ນ. ທົ່ວປະເທດມີສິ່ງແວດລ້ອມທີ່ດີຕາມທິດສີຂຽວ ແລະ ຍືນຍົງ. ຄະນະພັກກະຊວງໄດ້ເອົາໃຈໃສ່ນຳພາຊີ້ນຳການພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ ຕາມທິດຫັນເປັນອຸດສາຫະກຳທັນສະໄໝ, ສີຂຽວ ແລະ ຍືນຍົງ, ສຸມໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ສາມາດຄ້ຳປະກັນ ແລະ ຕອບສະໜອງໃຫ້ພຽງພໍໃຫ້ແກ່ການບໍລິໂພກພາຍໃນ ແລະ ມີສວນແຫໄວ້ຜະລິດໄດ້ທັງໝົດ 6.75 ລ້ານໂຕນຕໍ່ປີ, ລື່ນແຜນການ 96 ສ່ວນຮ້ອຍ. ໃນນັ້ນການຜະລິດເຂົ້າສະເລ່ຍໄດ້ 3.77 ລ້ານໂຕນຕໍ່ປີ, ບັນລຸຕາມແຜນການ, ການຜະລິດພືດສະບຽງອາຫານໄດ້ 2.40 ລ້ານໂຕນຕໍ່ປີ, ລື່ນແຜນການ 13 ສ່ວນຮ້ອຍ ແລະ ການຜະລິດຊີ້ນ, ໄຂ່ ແລະ ປາຜະລິດໄດ້ 570,000 ໂຕນ, ເຮັດໃຫ້ອັດຕາການບໍລິໂພກໄດ້ສະເລ່ຍ 72.1 ກິໂລກຣາມຕໍ່ຄົນຕໍ່ປີ. ເທົ່າກັບ 99 ສ່ວນຮ້ອຍຂອງແຜນການ, ທຽບໃສ່ປີ 2020 ເພີ່ມຂຶ້ນ 7.1 ກິໂລຕໍ່ຄົນຕໍ່ປີ. ຊຸກຍູ້ສົ່ງເສີມທຸກພາກສ່ວນເສດຖະກິດເຂົ້າຮ່ວມການຜະລິດກະສິກຳເປັນສິນຄ້າ. ການສົ່ງອອກມີການຂະຫຍາຍຕົວເພີ່ມຂຶ້ນໃນແຕ່ລະປີ, ເຊິ່ງສາມາດສົ່ງອອກຜົນຜະລິດກະສິກຳ ແລະ ປ່າໄມ້ໄດ້ 7,890 ລ້ານໂດລາ ຫຼື ສະເລ່ຍເທົ່າກັບ 1,578 ລ້ານໂດລາຕໍ່ປີ, ລື່ນແຜນການ 31.49 ສ່ວນຮ້ອຍ. ຈັດຕັ້ງປະຕິບັດວຽກງານຄຸ້ມຄອງ, ປົກປັກຮັກສາປ່າໄມ້ ໂດຍສ້າງ ແລະ ປັບປຸງບັນດານິຕິກຳ, ແຜນຄຸ້ມຄອງການລົງທຶນ, ການປະຕິບັດສົນ ນທິສັນຍາ ແລະ ອະນຸສັນຍາສາກົນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນພາຄີ ເພື່ອຄຸ້ມຄອງ ແລະ ພັດທະນາສາມປະເພດປ່າ ແລະ ການຄຸ້ມຄອງຊີວະນານາພັນ, ເຮັດໃຫ້ການປົກຫຸ້ມປ່າໄມ້ບັນລຸ 62.56 ສ່ວນຮ້ອຍ, ກຳນົດ ແລະ ຈັດສັນເນື້ອທີ່ດິນປ່າໄມ້ໄດ້ 65.6 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ທຽບໃສ່ຄາດໝາຍສູ້ຊົນ 70 ສ່ວນຮ້ອຍ ແມ່ນບໍ່ທັນບັນລຸ, ສາມາດຂາຍສິນເຊື່ອກາກບອນໄດ້ 16 ລ້ານໂດລາສະຫະລັດ, ສ້າງຕັ້ງອຸທິຍານແຫ່ງຊາດໄດ້ສີ່ແຫ່ງ, ພິເສດອົງການຢູເນສໂກໄດ້ຮັບຮອງອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ. ໃນຂອບເຂດທົ່ວປະເທດສາມາດຂຶ້ນທະບຽນອອກໃບຕາດິນໄດ້ທັງໝົດ 770,000 ຕອນ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ວຽກງານຊົນລະປະທານສາມາດສະໜອງນ້ຳໃຫ້ເນື້ອທີ່ການຜະລິດໄດ້ທັງໝົດ 500,221 ເຮັກຕາ, ລື່ນແຜນການ 10.4 ສ່ວນຮ້ອຍ. ໃນນັ້ນສະໜອງນ້ຳໃນລະດູຝົນ 300,000 ກວ່າເຮັກຕາ, ລະດູແລ້ງ 100,000 ກວ່າເຮັກຕາ. ວຽກງານຊັບພະຍາກອນນ້ຳ ສ້າງແຜນຄຸ້ມຄອງອ່າງຮັບນ້ຳຂະໜາດໃຫຍ່ໄດ້ 14 ອ່າງ, ອ່າງຮັບນ້ຳຂະໜາດກາງ 16 ອ່າງ, ອ່າງຮັບນ້ຳຂະໜາດນ້ອຍໜຶ່ງອ່າງ ແລະ ແຜນຄຸ້ມຄອງນ້ຳໃຕ້ດິນເກົ້າແຂວງ ໄປຄຽງຄູ່ກັບການປະຕິບັດຂະບວນການປຶກສາຫາລືລ່ວງໜ້າຂອງໂຄງການພັດທະນາເຂື່ອນໄຟຟ້າພະລັງງານນ້ຳ, ພ້ອມທັງໄດ້ປັບປຸງຍົກລະດັບວຽກງານຄຸ້ມຄອງສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດ, ສົ່ງເສີມຄຸນນະພາບສິ່ງແວດລ້ອມ, ຄວບຄຸມມົນລະພິດ, ການຄຸ້ມຄອງສິ່ງເສດເຫຼືອ, ການສ້າງຈິດສຳນຶກດ້ານສິ່ງແວດລ້ອມ ໄດ້ເຮັດໃຫ້ຄຸນນະພາບຂອງສິ່ງແວດລ້ອມດີຂຶ້ນ ແລະ ການນຳໃຊ້ຊັບພະຍາກອນທຳມະຊາດມີຄວາມຍືນຍົງເທື່ອລະກ້າວ. ພ້ອມດຽວກັນນັ້ນ, ກໍໄດ້ສຸມໃສ່ປັບປຸງຂະຫຍາຍຕາໜ່າງອຸຕຸນິຍົມ ແລະ ອຸທົກກະສາດ, ຄວບຄຸມໃນຂອບເຂດທົ່ວປະເທດຫັນເປັນທັນສະໄໝ, ເຮັດໃຫ້ຄຸນນະພາບໃນການສະໜອງຂໍ້ມູນດ້ານອຸຕຸນິຍົມ ແລະ ອຸທົກກະສາດຮັບໃຊ້ສັງຄົມມີປະສິດທິພາບ ແລະ ທັນກັບສະພາບການ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມທິດສາມສ້າງ ເຂົ້າສູ່ລວງເລິກ, ສາມາດສ້າງຄອບຄົວພົ້ນທຸກໄດ້ 128,736 ຄອບຄົວ, ສ້າງບ້ານພົ້ນທຸກໄດ້ 1,108 ບ້ານ, ສ້າງເມືອງພົ້ນທຸກໄດ້ 23 ເມືອງ, ສ້າງຄອບຄົວພັດທະນາໄດ້ 158,510 ຄອບຄົວ, ສ້າງບ້ານພັດທະນາໄດ້ 1,550 ບ້ານ, ສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດໄດ້ 38 ຈຸດ, ເຮັດໃຫ້ຄອບຄົວບັນລຸມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ຕາມດຳລັດ 348/ລບ ກວມ 85.66 ສ່ວນຮ້ອຍ ຫຼື 1,057,313 ຄອບຄົວ, ບໍ່ທັນບັນລຸມາດຕະຖານພົ້ນທຸກກວມ 14.34 ສ່ວນຮ້ອຍ ຫຼື 177,000 ຄອບຄົວ. ຄຽງຄູ່ກັນນັ້ນກໍໄດ້ເອົາໃຈໃສ່ໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ຕິດຕາມກວດກາການປະຕິບັດພັນທະດ້ານສິ່ງແວດລ້ອມ ຕາມແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການລົງທຶນ ແລະ ກິດຈະການຕ່າງໆ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ຊຸກຍູ້ສົ່ງເສີມຈັດຕັ້ງການຜະລິດດ້ວຍຫຼາຍຮູບແບບ, ໄດ້ຍູ້ແຮງຂະບວນການການຜະລິດເປັນສິນຄ້າ, ນຳໃຊ້ກົນຈັກທັນສະໄໝເຂົ້າໃນການຜະລິດຫຼາຍຂຶ້ນ, ສ້າງ ແລະ ປັບປຸງສູນສາທິດເຕັກນິກ ແລະ ພັດທະນາກະສິກຳເປັນສູນຕົວແບບ ແລະ ບໍລິການກົນຈັກກະສິກຳ. ການຈັດຕັ້ງກຸ່ມການຜະລິດ ແລະ ສະຫະກອນກໍໄດ້ຮັບການຂະຫຍາຍຕົວ, ເຊິ່ງສາມາດຈັດຕັ້ງກຸ່ມການຜະລິດໄດ້ທັງໝົດ 3,705 ກຸ່ມ, ເພີ່ມຂຶ້ນ 2,177 ກຸ່ມ, ມີສະຫະກອນກະສິກຳທັງໝົດ 46 ສະຫະກອນ, ເພີ່ມຂຶ້ນ 23 ສະຫະກອນ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຖະແຫຼງຂ່າວການຮັກສາຄວາມສະອາດໃນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ 2025 ວ່າ ຫ້ອງການຂອງພວກເຮົາໄດ້ວາງແຜນລະອຽດຕໍ່ກັບການອະນາໄມ, ເກັບມ້ຽນຂີ້ເຫຍື້ອ, ໂດຍສະເພາະການຮັບໃຊ້ໃຫ້ແຕ່ລະກິດຈະກຳໃນມື້ທີ່ສຳຄັນພາຍໃນງານບຸນ ເຊັ່ນ ມື້ແຫ່ຜາສາດເຜິ້ງ, ມື້ຕັກບາດ ແລະ ງານແຂ່ງຂັນຕີຄີ, ເພື່ອຮັບປະກັນຄວາມສະອາດງາມຕາ ແລະ ເປັນລະບຽບຮຽບຮ້ອຍຂອງງານບຸນ. ຕື່ນເຊົ້າມາໃຫ້ມີຄວາມສະອາດທັງພາຍໃນງານ ແລະ ພື້ນທີ່ເສັ້ນທາງອ້ອມຮອບ, ໂດຍກຽມກຳລັງແຮງງານປັດກວາດ 95 ຫາ 100 ຄົນຕໍ່ຄືນ, ພ້ອມທັງກຽມພາຫະນະ, ເຄື່ອງມື, ອຸປະກອນຮັບໃຊ້ຕ່າງໆ. ໃນນີ້ໄດ້ກຳນົດຈຸດວາງຖັງຂີ້ເຫຍື້ອ 300 ຖັງ ໄວ້ໃນເຂດພື້ນທີ່ງານຢ່າງເໝາະສົມ, ນຳໃຊ້ແຮງງານປັດກວາດທົ່ວງານທັງໝົດ 260 ຄົນ ແລະ ເພີ່ມແຮງງານຕາມສະພາບຕົວຈິງ, ນຳໃຊ້ລົດດູດຝຸ່ນ ແລະ ລົດນ້ຳ ເພື່ອສີດລ້າງພື້ນທີ່ເດີ່ນສະໜາມຫຼວງໃຫ້ມີຄວາມສະອາດ, ນຳໃຊ້ລົດໄຟຟ້າຫົກຄັນ ແລະ ແຮງງານ 20 ຄົນແຕ່ລະວັນ ເພື່ອປ່ຽນຖ່າຍຖັງຂີ້ເຫຍື້ອທີ່ເຕັມ, ນຳໃຊ້ລົດຂົນສົ່ງຂີ້ເຫຍື້ອ 20 ຫາ 25 ຄັນຕໍ່ວັນ ແລະ ເພີ່ມຕາມໜ້າວຽກຕົວຈິງ. ກໍຄືຫ້ອງການ ຄປຕ ໄດ້ເປັນເຈົ້າການໃນການມີຄວາມຮັບຜິດຊອບໂດຍກົງຕໍ່ວຽກງານດັ່ງກ່າວ. ປັດຈຸບັນນີ້ກໍໄດ້ມີຄວາມພ້ອມ, ກຽມຄວາມພ້ອມໃນການວາງແຜນ, ບໍ່ວ່າຊິເປັນແຜນຄົນ, ແຜນພາຫະນະ, ລວມທັງໄດ້ວາງແຜນລະບົບການເກັບມ້ຽນ, ຂົນສົ່ງຂີ້ເຫຍື້ອ, ການອະນາໄມເນາະ, ການວາງຖັງຂີ້ເຫຍື້ອໃນແຕ່ລະຈຸດໃນບໍລິເວນຈັດງານ ແລະ ອ້ອມຮອບ. ຖືວ່າຫ້ອງການ ຄປຕ ກໍໄດ້ມີການປະສານງານກັບອຳນາດການປົກຄອງ, ໂດຍສະເພາະທາງເມືອງ, ທາງບ້ານອ້ອມຮອບງານບຸນເນາະ, ຕໍ່ກັບວຽກງານອະນາໄມຮັກສາຄວາມສະອາດ. ຖືວ່າຫ້ອງການ ຄປຕ ກໍໄດ້ມີການປະສານງານ, ລວມທັງໄດ້ແຈ້ງບັນດາທ່ານທີ່ໄດ້ ລວມທັງມີພາກສ່ວນທີ່ວ່າຈັດງານ ກໍຄືວາງສະແດງເນາະ, ຫຼືວ່າຮຽກຮ້ອງໃຫ້ທຸກໆທ່ານທີ່ມາຮ່ວມງານ ກໍຄືພາກສ່ວນວາງສະແດງ ກໍຄືມວນຊົນທີ່ມາຮ່ວມງານບຸນທາດຫຼວງໃນປີນີ້ ໃຫ້ການຮ່ວມມືຕໍ່ກັບວຽກງານຮັກສາຄວາມສະອາດ, ວຽກງານອະນາໄມ, ເພາະວ່າວຽກງານດັ່ງກ່າວຖືວ່າເປັນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ຕໍ່ງານ. ຖືວ່າໃນນາມອະນຸກຳມະການຮັກສາຄວາມສະອາດໃນປີນີ້ ຕໍ່ງານບຸນດັ່ງກ່າວ ກໍແມ່ນມີຄວາມພ້ອມ ແລະ ຮັບປະກັນຕໍ່ວຽກງານອະນາໄມ ຮັກສາຄວາມສະອາດ. ຖືວ່າພາຍຫຼັງ ແລະ ກໍມີການປິດເນາະ, ປິດງານ ກໍຄືເວລາປິດຮ້ານຫັ້ນ ກໍໜ່ວຍງານຮັກສາຄວາມສະອາດຈະໄດ້ເຂົ້າໃນການອະນາໄມ ຮັກສາຄວາມສະອາດ ເກັບມ້ຽນຂີ້ເຫຍື້ອ. ສະນັ້ນຈຶ່ງຮຽກຮ້ອງໃຫ້ທຸກພາກສ່ວນມີການຮ່ວມມື ໂດຍສະເພາະແມ່ນບັນດາຫ້າງຮ້ານໄດ້ມີການປະຕິບັດເວລາໃນການປິດຫ້າງຮ້ານ ເພື່ອໃຫ້ໜ່ວຍງານຮັກສາຄວາມສະອາດ ເກັບມ້ຽນຂີ້ເຫຍື້ອໄດ້ເຂົ້າເຮັດອະນາໄມ ເກັບມ້ຽນຂີ້ເຫຍື້ອໃນງານ ຮັບປະກັນໄດ້ຄວາມສະອາດຕະຫຼອດງານ ທັງກາງເວັນ ແລະ ກາງຄືນເນາະ. ຖືວ່າມາຮອດປັດຈຸບັນ ອະນຸກຳມະການຮັກສາຄວາມສະອາດອະນາໄມກໍແມ່ນມີຄວາມພ້ອມ 100% ໃນການຮັບມືຕໍ່ກັບການຈັດງານ ກໍຄືວຽກງານຄວາມສະອາດ. ທ່ານຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ຫ້ອງການຂອງພວກເຮົາຍັງໄດ້ຈັດກອງປະຊຸມປຶກສາຫາລືກັບພາກສ່ວນກ່ຽວຂ້ອງ ໃນການວາງແຜນວຽກ ເພື່ອກຽມຄວາມພ້ອມໃນທຸກດ້ານ, ຮັບປະກັນຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍໃນງານບຸນ ນັບແຕ່ມື້ເລີ່ມຈັດງານຈົນມື້ປິດ, ທັງຈະໄດ້ສົມທົບກັບເມືອງໄຊເສດຖາ ເພື່ອຮັບປະກັນຄວາມສະອາດຢູ່ບັນດາບ້ານທີ່ຕິດພັນກັບງານບຸນ, ພ້ອມທັງຮຽກຮ້ອງເຖິງທຸກພາກສ່ວນ ຕະຫຼອດຮອດຜູ້ທີ່ມາທ່ຽວງານບຸນ ຈົ່ງຮ່ວມກັນຮັກສາຄວາມສະອາດຈົບງາມ, ຖິ້ມຂີ້ເຫຍື້ອໃຫ້ເປັນລະບຽບໃນຈຸດທີ່ກຳນົດໄວ້, ກໍຄືໃສ່ຖັງຂີ້ເຫຍື້ອທີ່ໄດ້ຈັດສັນໄວ້ ເພື່ອຮັກສາຄວາມສະອາດຈົບງາມ ແລະ ຄວາມເປັນລະບຽບຮຽບຮ້ອຍຊ່ວຍກັນ. ໃນວັນທີ 27 ຕຸລາ 2025 ນີ້ ທີ່ນະຄອນປາກເຊ ເປັນກຽດເຂົ້າຮ່ວມຂອງປະລິນຍາເອກ ອະລຸນໄຊ ສຸນທະລາດ ເຈົ້າແຂວງແຂວງຈຳປາສັກ, ປະລິນຍາເອກ ສຸກສະຫວັນ ວິໄລວົງ ຫົວໜ້າພະແນກການເງິນແຂວງ, ປະລິນຍາເອກ ວັນນະໄຊ ຊາດຕະກູນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສັກໄຊ ແສງອາລຸນ ຜູ້ອຳນວຍການສູນການຄ້າແຟລກຊິບມໍ ໄດ້ກ່າວວ່າ ງານຫອມກິ່ນລາວເດີມຈັດຂຶ້ນໄດ້ດ້ວຍການຮ່ວມມືລະຫວ່າງສູນການຄ້າແຟລກຊິບມໍ, ພະແນກວັດທະນະທຳ ແລະ ການທ່ອງທ່ຽວ, ໂຮງຮຽນວິຈິດສິນແຂວງຈຳປາສັກ, ມະຫາວິທະຍາໄລແຂວງຈຳປາສັກ, ຄະນະສະຖາປັດຕະຍະກຳສາດ. ການຈັດງານໃນຄັ້ງນີ້ກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳລາວ, ພ້ອມທັງເປັນການສົ່ງເສີມການທ່ອງທ່ຽວພາຍໃຕ້ຮູບແບບລາວທ່ຽວລາວ, ເຊິ່ງເປັນກິດຈະກຳທີ່ໄດ້ຜົນຕອບຮັບເປັນຢ່າງດີຈາກໄວໜຸ່ມ ແລະ ຈາກກຸ່ມຄົນ, ຄອບຄົວ, ລວມໄປເຖິງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ກິດຈະກຳພາຍໃນງານໃນຄັ້ງນີ້ປະກອບມີ ຫ້ອງວາງສະແດງຜົນງານສິລະປະ ຂອງໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ ຮ່ວມກັບພາກວິຊາສະຖາປັດຕະຍະກຳສາດ ມະຫາວິທະຍາໄລແຂວງຈຳປາສັກ ເຊັ່ນ ການວາງສະແດງຜົນງານຕໍ່ໜ້າປະຕູໂຂງທາງເຂົ້າງານທີ່ເປັນເອກະລັກມາຈາກເຮືອນຊົນເຜົ່າຂອງລາວເຮົາ ທີ່ອອກແບບໂດຍນັກສຶກສາມະຫາວິທະຍາໄລແຂວງຈຳປາສັກ, ຈຳລອງເຮືອນຊົນເຜົ່າລາວເດີມ, ຈຳລອງວັດພູຈຳປາສັກ, ເຊິ່ງເປັນຜົນງານຂອງອະດີດນັກສຶກສາໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ, ຮ້ານວາງສະແດງ ແລະ ຈຳໜ່າຍຜະລິດຕະພັນຈາກສະມາຄົມຫັດຖະກຳແຂວງ, ຮ້ານເສື້ອຜ້າ ແລະ ຮ້ານອາຫານ, ຢູ່ບໍລິເວນສູນການຄ້າແຟຣນຊິບມໍ ເພື່ອອຳນວຍຄວາມສະດວກໃຫ້ແກ່ກຸ່ມຄົນ, ຄອບຄົວ ແລະ ນັກທ່ອງທ່ຽວໄດ້ມາໃຊ້ບໍລິການ. ນອກຈາກນັ້ນ, ພາຍໃນງານຍັງຈະມີການສະແດງສິລະປະວັດທະນະທຳຂອງລາວ ເຊັ່ນ ການສະແດງຂັບລຳທ້ອງຖິ່ນ, ໃຫ້ຂໍ້ມູນກ່ຽວກັບໜັງປະລັດຕື້ ໂດຍຄູຜູ້ສືບທອດ ແລະ ຊົມການສະແດງສົດປະລັດຕື້, ການປະກວດອາພອນເຜົ່າ ທີ່ເປັນເອກະລັກ, ການແຕ່ງກາຍແບບດັ້ງເດີມ, ການປະກວດຮູບຖ່າຍພາຍໃນສະຖານທີ່, ການສະແດງຟ້ອນສິລະປະ ແລະ ການເດີນແບບຊຸດຊົນເຜົ່າ ເປັນຕົ້ນ. ມີການບໍລິການໃຫ້ເຊົ່າຊຸດພື້ນເມືອງລາວ ແລະ ຊຸດຍອດຍຸກ ເພື່ອໃສ່ຖ່າຍຮູບພາຍໃນງານ. ຈາກນັ້ນ, ປະລິນຍາເອກ ອະລຸນໄຊ ສຸນນະລາດ ພ້ອມດ້ວຍຄະນະ ກໍໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄົນ ແລະ ສັນຍະລັກເປີດງານຫອມກິ່ນລາວເດີມ 2025. ສຳລັບງານຫອມກິ່ນລາວເດີມ 2025 ແມ່ນຈະດຳເນີນໄປຮອດວັນທີ 5 ພະຈິກ 2025 ຈຶ່ງຈະສຳເລັດ.